ຮັບນາງເອກນ້ອຍພີ່ນ້ອງ. ສະບາຍດີອີກຮອບເດີເນາະ ເຮົາກຳລັງພາກັນອອກມາ ຄັ້ງແລກເດ້ນີ້ ສະແດງເພິ່ນ ລີໂທເລື່ອງບໍ່ລູກ? ຍັງຊິໄດ້ໄປເປັນລູກນາງເອກເດ້ນີ້ ໄປເປັນ ນາງເອກຫຼຸດຕົວກົງຖິ້ມພະເອກໄປ ຫາຜົວໃໝ່. ບໍ່ແມ່ນນາງເອກ ແຕ່ວ່າເປັນຕົວເອກ. ປາກກໍບໍ່ໄດ້ລ້າງ. ອອກນາລູກ ອອກນາ. ດຽວນີ້ໄດ້ເລາະໄດ້ໄປດີໃຈພີ່ນ້ອງເອີຍ ໄດ້ຂີ່ລົດນະ ອາລິດນະ. ແກໄດ້ມ່ວນໄດ້ຫຍັງເນາະ. ແລ້ວມັນຈັ່ງໄຫ້ນຳຜູ້ດຽວ ຈັ່ງໄດ້ໄຫ້ນຳ. ຜູ້ອື່ນແທ້ ຢ່າໃຫ້ນັ່ງຄາຊິນເອີຍ ດື້. ເຮັດໄປເວະຢູ່ ບໍ່ໃຊ່ເດ້ ແນວກັດຍຸງນະ ມັນຈັ່ງຫອມ. ສະບາຍດີເດີພີ່ນ້ອງຈ້າ ຍິນດີຕ້ອນຮັບເຂົ້າສູ່ຊ່ອງສາວລອຍເດີພີ່ນ້ອງ. ອັນນີ້ເປັນເບື້ອງຫຼັງເນາະ ເຮົາກຳລັງຊິເລີ່ມຖ່າຍ MV ເພງອ້າຍບໍ່ເອົາແລ້ວເນາະ. ແປັບໜຶ່ງດຽວອ້າຍໂທກັບ ພຸ້ນ ທາງນັ້ນກຳລັງໄປຫາກົ້ນພີ່ນ້ອງ ຫາຄົນຫາກົ້ນ ກະຊິມີເຂົາອຳມາລາແດ່ເນາະ. ອາດຊິເປັນເບື້ອງຫຼັງນີ້ ຄືຊິມານັ່ງກວຍອູຢູ່ໃນນີ້ເນາະ. ໃຫ້ລາວຢູ່ໃນກ່ອນ ອີກແທັກໜຶ່ງ. ບໍ່ຕ້ອງ ບໍ່ວ່າກັນເດີ ດຽວເຮົາກໍຄິດກັບໄປກັບມານະ. ບ່າວວອນຫຼິ້ນເປັນພະເອກເລີຍໄດ໋ເນາະ ທັງຮ້ອງທັງເປັນພະເອກແມ່ນບໍ່? ເຂົ້າໄປໃນກ່ອນກໍໄດ້. ສະບາຍດີພີ່ນ້ອງ. ສະບາຍດີ. ຝາກຜົນງານໜ່ອຍເດີ ກຳລັງຖ່າຍ. ສະບາຍດີເດີທຸກຄົນ. ເປັນນັກສະແດງ ມື້ນີ້ເອົາສາວລອຍມາເປັນນາງເອກກັບເຈ້ອຳມາລາ. ຊິເປັນຄັ້ງແລກຂອງເຮົາເລີຍແຫຼະ. ມັນກໍເປັນຄັ້ງແລກຂອງທຸກໆຄົນໃນງານນີ້. ຈັ່ງໃດກໍຄອມເມັນກັນເຂົ້າມາໄດ້ເດີທຸກຄົນ ວ່າມັນອອກມາດີຫຼືບໍ່ດີເນາະ. ຕິຊົມໝ່ອງໃດກໍສາມາດຄອມເມັນກັນເຂົ້າມາໄດ້. ແມ່ນ ເຮົານ້ອມຮັບທຸກຄຳຕິຊົມ ແລ້ວກໍຈະເອົາໄປປັບປຸງງານຕໍ່ ງານຂ້າງໜ້າ ງານຕໍ່ໄປ. ຄືວ່າງານນີ້ເປັນປະສົບການເນາະ ຈັກແລ້ວບູມບາດດຽວເນາະ. ເຈົ້າ ອັນ ໂຕນີ້ຄືສາກເຈົ້ານອນຫຼິ້ນໂທລະສັບ ຫຼືວ່ານັ່ງຫຼິ້ນກໍໄດ້ ຕາມຄວາມເໝາະສົມຫັ້ນນະ. ບໍ່ ນອນຫຼິ້ນໄດ້ນີ້ ແລ້ວກໍເອົາອັນຕຸກກະຕານຳມາເຮັດໝອນ ຕຸກກະຕາ. ນອນຫຼິ້ນ. ນອນເຝົ້າລູກນັ້ນນະ. ແມ່ນ. ເຈົ້າວ່າໃສ່ຂາສັ້ນຂາກ້ວຍຫາງນະບໍ່? ເອົາແບບນີ້ກໍໄດ້. ແບບສິ້ນກໍໄດ້ ສິ້ນກໍໄດ້. ແຕ່ຂ້ອຍນະຖືມາເຄື່ອງ. ແຕ່ຈິງໆ ເອົາໃຫ້ຖື ສິ້ນນີ້ກໍໄດ້ເນາະ ແຕ່ວ່າສິ້ນເຮົານັ້ນເນາະ ເຮົາໃສ່ເຂີນໆເນາະ ແບບໜ້ອຍໜຶ່ງ ແບບໃສ່ແບບບໍ່ໄດ້ອັນນີ້ນະ ໃສ່ສີເຂີນໆໜ້ອຍໜຶ່ງ. ກໍບໍ່ແມ່ນວ່າຢາກໂຊຫຍັງດອກ ແຕ່ວ່າມັນສະແດງເຖິງແບບວ່າ ບໍ່ ແຕ່ສົ່ງຂາສັ້ນນີ້ເຮົາຄ່ອຍຖືມາ. ໃສ່ສົ່ງຂາສັ້ນ ສົ່ງຂາສັ້ນເລີຍກໍໄດ້ ສົ່ງຂາສັ້ນເລີຍກໍໄດ້ ຄັນມີສົ່ງຂາສັ້ນ. ສົ່ງຂາສັ້ນດີກວ່າ. ລອງເບິ່ງດູອ້າຍວອນ ທ່ານັ່ງທ່າຫຍັງ. ທ່ານັ່ງ ເອົາທ່າໃດ? ທ່ານັ່ງກໍຕ້ອງຕິດຕະໝາດຢູ່ແລ້ວ. ບໍ່ ກ້ວຍ ຄວາມໝາຍກໍຄືວ່າປະມານນີ້. ບໍ່ ແບບບໍ່ໄດ້ໃສ່ໃຈລູກ ເບິ່ງໂທລະສັບຈົນແບບບໍ່ວົນນຳລູກ ອັນນັ້ນຍັງ ເຮົາຍັງໄປຢູ່ໃກ້ລູກຢູ່ເນາະ ແບບວ່າລູກໄຫ້ແງໆກໍນອນເບິ່ງໂທລະສັບເສີ ແບບບໍ່ສົນໃຈນະ. ເອົາງ່າຍໆກໍເປັນ ກໍນອນໃກ້ຢູ່ ແຕ່ວ່າກໍບໍ່ໄດ້ແບບວ່າ ບໍ່ໄດ້ວົນນຳລູກ. ລູກໄຫ້ກໍໄດ້ ແລ້ວກໍແຕ່ວ່ານາງກໍນັ່ງແບບນອນ ກໍແບບນອນຢູ່ ແຕ່ວ່າບໍ່ໄດ້ໃກ້ລູກ ນອນແບບນັ້ນແຫຼະ. ກໍຕ້ອງຫັນຫຼັງໃສ່ລູກຫັ້ນແຫຼະ ຄັນວ່າບໍ່ສົນລູກ. ເອົາ ນອນແບບໃດວະ ຖ້າແມ່ຍິງນອນແບບຊົງເຮົາໆນີ້ວະ. ເຮົາໄປຖ່າຍເອົາເອງດອກອັນນີ້ນະ. ໄດ້ອ້ອຍ ໂອເຄເນາະ. ໄດ້ບໍ່? ໂອເຄ ແບບນີ້ເນາະ. ບັດນີ້ເຈົ້າກໍຍ່າງມາບັດນີ້. ໃຫ້ນາງລອຍ ໃຫ້ນາງລອຍ. ກ່ອນຢືນຢູ່ໃນຫ້ອງ. ອັນນີ້ເຫັນລູກບໍ່? ບໍ່ ເອົາລູກກັນນັ້ນ. ເຈົ້າຊິຖ່າຍທາງຫຼັງ ຂ້ອຍທາງໃນ ຫຼືຊິທາງໜ້າ? ຂ້າງໜ້າ. ເຈົ້າຕ້ອງຍ່າງມາຢູ່ນີ້ ເບິ່ງເລື່ອນໆ ແລ້ວກໍຊູມນີ້ວ່າ ແລ້ວກໍຄ່ອຍໆຍິ້ມຂຶ້ນເລື້ອຍໆ. ເຈົ້າບໍ່ຕ້ອງປາກກໍໄດ້ ເພາະວ່າເຈົ້າຢູ່ຜູ້ດຽວ ເຈົ້າແອບຜົວຢູ່ນະ. ປາກເຮົາບໍ່ແບບວ້າວຫຍັງ. ທຳໜ້ານະ ທຳໜ້າແບບວ່າ ທຳໜ້າ. ໄດ້ ໄດ້. ໄດ້ ເອົາຊ່ຳນັ້ນແຫຼະ ບໍ່ໄດ້ຍາກ. ເຈົ້າເລີ່ມຈາກອັນນັ້ນ ເຈົ້າຂຸດແລ້ວເຈົ້າເອົາໝາກຈົກມາຈັບເລີຍກໍໄດ້ ເລີ່ມຈາກຕົວນັ້ນກໍໄດ້ ຂຸດກ່ອນກໍໄດ້ ແລ້ວເອົາໝາກຈົກມາຈັບ ໄປອວຍໜ້າມາຫາເມຍກັບລູກ ຍ່າງໆມາກໍໄດ້ ເອົາໜ້າເຈົ້າ. ບໍ່ຄື ພ້ອມນະ ເຈົ້າພ້ອມ. ເຈົ້າກົ້ນແລ້ວເຈົ້າຈັບໝາກຈົກມາຄ້ຳໃສ່ອັນ ເທົ້າໃສ່ແຂນຫັ້ນນະ ແລ້ວແນມເບິ່ງແບບຄິດວິຕົກກັງວົນນຳລູກ ເພາະວ່າຄິດກັງວົນລູກ ເພາະວ່າລູກໄຫ້ແລ້ວເມຍບໍ່ສົນໃຈນະ ແລ້ວແນມເບິ່ງພ້ອມວ່າເມຍເຮັດຫຍັງຢູ່ນະ. ເປັນຫຍັງຈັ່ງໃດ ເອົາ ເອົາໃໝ່. ອາດຈະລອງກ່ອນກໍໄດ້ ລອງກ່ອນກໍໄດ້. ມັນຈະຈ້າງຕາດ ຢ່າຫົວ ຢ່າຫົວ ຫົວຕິ ແລ້ວເຈົ້າເຮັດແບບນັ້ນກ່ອນ ບາງເທື່ອຄັນບໍ່ໄດ້ ຂ້ອຍຈະເອົາສາກຕົວນີ້ເລີຍ. ຢ່າແນມກ້ອງ ຢ່າແນມກ້ອງ ແນມມາທາງອື່ນ ເອີ. ໂອເຄ ຂຸດອ້າຍ ບາດນີ້ຂຸດແລ້ວຈັ່ງເອົານະ ໃສ່ກຸບ ແລ້ວກໍຈັ່ງຖອດກຸບ ແລ້ວກໍເອົາແຂນໄປເທົ້າໃສ່ດ້າມຈົກ ແລ້ວກໍແນມມາເບິ່ງລູກ. ໂອເຄ ຖອດອອກ ກຸບຖອດອອກ. ໂອເຄ ແນມເບິ່ງລູກກັບເມຍບາດນີ້. ປຸບແລ້ວກໍປຸບຕາແລ້ວນີ້ ມັນອັນນັ້ນເນາະ ພໍດີໂຮມ ຄວາມໂຊຄວາມງາມຊະກ່ອນນະ ເພິ່ນຊິ ເອົາ ເລີ່ມໂຊຄວາມງາມກ່ອນວະ. ເຈົ້າຫັນມາທາງພີ້ເດີ ລອຍ ເຈົ້າຫັນໜ້າມາທາງພີ້. ລູກກະ ເພາະວ່າຕົວນີ້ ອັນນີ້ທ່ານຜູ້ຊົມບໍ່? ຂ້ອຍອ້ວນແຮງບໍ່ຈັກ. ເອົາ ບໍ່ ບໍ່ອ້ວນ. ຂ້ອຍຕ້ອງເຮັດແນວໃດນີ້? ຮະ? ຂ້ອຍຕ້ອງເຮັດແນວໃດນີ້? ນັ່ງກົ້ມຫຼິ້ນໂທລະສັບ. ປະມານນັ້ນແຫຼະ ນັ່ງກົ້ມຫຼິ້ນໂທລະສັບ ຂ້ອຍກໍບໍ່ຢາກຈື່ ນັ້ນແຫຼະ ຫ້ອງເບແຫຼະ ນັ້ນແຫຼະ ນີ້ເດີ ດີໆ ປະມານນີ້ແຫຼະ. ຕຸກກະຕາຕົວນີ້ເອົາຂຶ້ນອັນນີ້ກໍເລີຍກໍໄດ້. ອັນນີ້ກໍໄດ້. ອັນນີ້ເປັນສາກແລກພີ່ນ້ອງ. ຖ້າລາວປົກກໍບໍ່ຄືແລ້ວວ່າ. ເອີ ນັ້ນກໍໄດ້ ນັ່ງຫຼິ້ນຢູ່. ໂອເຄ ໄດ້ລະ ດຽວຂໍສອບມັນກ່ອນ. ໂອເຄລະ ດຽວໜຶ່ງເດີ. ເບິ່ງໂທລະສັບແລ້ວຍິ້ມ ເຫັນຜູ້ບ່າວ. ເອີ ຍິ້ມໄປນຳ. ຄ່ອຍຍິ້ມໄປນຳກິນນະ. ແບບທຳໜ້າແບບ ເຮັດໂລດ ຕາມທຳມະຊາດ ປ່ອຍອາລົມມາແບບທຳມະຊາດ ທຳມະຊາດ ບໍ່ຕ້ອງອີ່ຫຍັງດອກ. ຊູມໂທລະສັບ ຊູມໂທລະສັບ ແລ້ວກະທ້ວງແບບວ້າວ ແບບນີ້ນະ ປະມານນັ້ນແຫຼະ ເວົ້າໃນໃຈນຳກໍໄດ້. ໂອເຄ ໂອເຄ. ເອົາຮູບບ່າວອອຍໃສ່ດູ ຖ່າຍເອົາເລີຍກໍໄດ້. ເອົາໂທລະສັບຂ້ອຍຖ່າຍຮູບບ່າວອອຍ ແລ້ວຂ້ອຍຊິຖ່າຍໄວ້ໃນຈໍໂທລະສັບເຈົ້ານະ ເຈົ້າເບິ່ງໃຜຢູ່ຫັ້ນນະ. ເອີ ຈັ່ນເອົາໂທລະສັບມານະ ມາຕິ ມັນຈັ່ງຊິໄດ້ເບິ່ງໄດ້ເຫັນ. ນັບນີ້ຕິ. ດຽວຊິບອກລະອຽດນະ ກົດອັດໄວ້ເລີຍ ເບິດເດີລະ ມັນມືດ. ດຽວຂ້ອຍຊິເອົາໃໝ່ກ່ອນ ຊິຖ່າຍກ່ອນ ຊິລັບນີ້. ຖ່າຍເອົານາງເອກກ່ອນ ເດີ ແບບອາລົມແບບຄືເຮົາເວົ້າກັນມາກ່ອນນັ້ນແຫຼະ ເຈົ້າກໍເບິ່ງນັ່ງຍິ້ມແບບທຳມະດາ ແລ້ວກໍວ່າ ໂອ້ ຄືຫຼໍ່ແທ້ ຫຍັງນະ ວ່າ ເອີ ພະເອກເດີ ດີເດີ ນີ້ນາງເອກເຮົາເນາະ. ປ່ອຍອາລົມທຳມະຊາດ. ຖ່າຍ MV ມີທີມງານເຈລາຫຼາຍໆຄົນ ຂໍຂອບໃຈສຳລັບ ເບິ່ງແບບຄລິບນ້ອຍໃຫຍ່ນະ. ໂອເຄ ຜ່ານ. ເອົາຮູບລາວໄວ້ ແລ້ວຂ້ອຍຊິຖ່າຍຂ້າງທາງນີ້ ທາງຫຼັງເຈົ້າ ສາວລອຍ. ເອີ ນາງເອກເດີນີ້ ນາງເອກ MV ຄືອ້ວນແທ້ນີ້ນະ ເອົາໄປໂທລະສັບແບບນີ້. ຄືບໍ່ເອົາແບບນອນເບິ່ງໃນລູກມັນໄຫ້ກາງຄືນຈັ່ງຊີ້ນະ? ຮະ? ບໍ່ ມັນລູກອະໄຫ້ ຕອນລູກໄຫ້ ດຽວຂ້ອຍຍັງຊິຖ່າຍເປຢູ່ ໃຫ້ຖ່າຍຄົນໃຫ້ມັນແລ້ວຊະກ່ອນ ເປມັນໂຕນິ່ງຢູ່ແລ້ວ. ເຈົ້າຈະຫຍັບອີກກໍໄດ້ ຂ້ອຍຢາກຖ່າຍຈໍໂທລະສັບເຈົ້າທາງຫຼັງ ດຽວຈະເລື່ອນຫາເຫັນກ່ອນ. ຕອນນີ້ຊິເປັນສາກແບບວ່າເລື່ອນເຟສ ເຫັນອັນເຟສຜູ້ບ່າວຫຼໍ່ໆຫັ້ນນະພີ່ນ້ອງ. ເອີ ພຸ້ນນະ ເອີ ຕອນນີ້ກໍເທ່ລະ ເຈົ້າຊູມ ເອີ ຊູມ ແປັບໆໜຶ່ງ ເຈົ້າຖືໄວ້ສັກໜ້ອຍກ່ອນແຫຼະ ອີກຈັກໜ້ອຍໜຶ່ງແລ້ວເຈົ້າຈັ່ງຊູມເດີ. ອີເງິນມາແລ້ວຕົວປະກອບ. ເຈົ້າໃຫ້ສັນຍານຂ້ອຍເດີ. ໜຶ່ງ ສອງ ເຈົ້າບໍ່ເພີ່ມຊູມເດີ ຂ້ອຍນັບໜຶ່ງ ສອງ ສາມ ແລ້ວເຈົ້າຍັງເບິ່ງຊະກ່ອນແຫຼະ ແປັບໜຶ່ງແລ້ວເຈົ້າຈັ່ງຊູມ ໃຫ້ເວລາມັນໄປໜ້ອຍໜຶ່ງ. ໜຶ່ງ ສອງ ສາມ ຊູມເລີຍ. ໂອເຄ ສ່ຳນີ້ລະ. ໂອເຄ. ລາວຈະຫຍັບມານີ້ກໍໄດ້ ຫຍັບມາຈັບກັບກ້ອງໂທລະສັບຄືເກົ່າເດີ. ລາວຈະຫຍັບມາຂ້າງພີ້ກໍໄດ້ ຂ້ອຍຊິຖ່າຍເປຫັ້ນນະ ພີ້ ລອຍ ນັ່ງອັນນີ້ລະ ແຕ່ວ່າອັນ ເຈົ້ານັ່ງໃກ້ອັນນີ້ເນາະ ໃຫ້ລູກໄຫ້ອັນນັ້ນ ແລ້ວເຈົ້າບໍ່ສົນໃຈລູກນະ ນັ່ງຍ້ອນຄານນີ້ກໍໄດ້. ຂ້ອຍກໍລົງລະ ແບບໜ້າຕາຄຽດ ໜ້າຕາຫຍັງນະ ແຕ່ເວົ້າແບບທຳມະດາ ທຳມະດາກັບເມຍ ກັບແຟນເມຍ. ໂອເຄ ໜຶ່ງ ສອງ ສາມ. ລອຍ ລູກເຮົາຄືໄຫ້ແທ້. ພາກັນຫົວລະບາດນີ້. ລູກ ຕ້ອງເປີດສຽງເດັກນ້ອຍໄຫ້ລາວຟັງເລີຍ ຈະໃຫ້ລາວຍ່າງ ບໍ່ ມາ ລອຍ ລູກເຮົາອັນຄືໄຫ້ແທ້ກໍໄດ້ ອັນນີ້ກໍໄດ້ ຄັນແບບບໍ່ອັນນັ້ນກໍ ລອຍ ລູກເຮົາເປັນຫຍັງຄືໄຫ້ແທ້ ຄວາມໝາຍຄຳຖາມທີ່ມັນຕົງປະເດັນເລີຍເດ້. ເອົາ ຕາມນັ້ນກໍໄດ້. ເປີດສຽງເດັກນ້ອຍໄຫ້ ບໍ່ ໂອເຄ ແຕ່ ໜຶ່ງ ສອງ ສາມ. ລອຍ ລູກເຮົາຄືໄຫ້ແທ້. ໄວໂພດບໍ່? ເບິ່ງກັນເດີ ພໍດີ ທຳມະຊາດ ຂໍອະນຸຍາດເຊັກກ່ອນ ເຊັກກ່ອນ ເຊັກກ່ອນ. ມັນຊິເຮັດນັ້ນຢູ່ບໍ່? ເບິ່ງກັນເດີ. ໂອ້ ແບກຈົກ. ໄດ້ຢູ່ດອກ ດຽວຈະໄປເປີດຟັງໃນ iPad ເນາະ ຖ່າຍໃຫ້ມັນຈົບກ່ອນ ແລ້ວບັດນີ້ ລອຍລະເບີດອາລົມເນາະ ບັດນີ້ເນາະ ຈາກແບບຄ່ອນຂ້າງວ່າລະເບີດອາລົມຫັ້ນແຫຼະ ມັນກໍໃຫ້ແຫຼະ ເຂົາແນວນົມຊິກິນກໍບໍ່ມີ ຄຣີມກໍເບິດ ປະມານນີ້ເນາະ ແລ້ວກໍເຂົາແນວວ່າພໍ່ມັນທຸກມັນຍາກ ພໍ່ມັນວ່າທຸກມັນຍາກ ໂອ້ ຮຸນແຮງເກີນໄປບໍ່? ທຳມະດາເນາະ. ຊິໃຫ້ເອົາຈັ່ງໃດ? ນົມມັນກະເບິດ ຄຣີມ ເອົາໃໝ່. ເບິ່ງ ເບິ່ງ ເບິ່ງ. ນີ້ຮະ ນັ້ນນະ ພໍ່ຖາວອນຢືນນັ້ນກໍໄດ້ ມັນຊິໄດ້ເວົ້າກັນແບບ. ເລີຍລະເດີ ຂ້ອຍອັດໄວ້ຕະຫຼອດ. ຊິເອົາຈັ່ງໃດ? ນົມມັນກະ ຈະເອົາຜົວໃໝ່ຊິດອກ. ເຈົ້າແຫຼະ ນັບ ໜຶ່ງ ສອງ ສາມ ບໍ່ແກ້ວ ມັນຈັ່ງພຸດນັກສະແດງ. ໜຶ່ງ ສອງ ສາມ. ຊິໄດ້. ບໍ່ເປັນຫຍັງ ບໍ່ເປັນຫຍັງ ເອົາໃໝ່. ເອົາໃໝ່ ເອົາໃໝ່. ອີຫຍັງກໍນັ້ນຈະວ່າ ຊິໃຫ້ເອົາຈັ່ງໃດ? ຊິ ບໍ່ໃຫ້ມັນໃຫ້ຈັ່ງໃດ? ນົມ ນົມກະເບິດ ຄຣີມກະເບິດ. ນົມມັນກະເບິດແລ້ວ ຄຣີມຂ້ອຍກະເບິດແລ້ວນີ້ ຂອງພໍ່ມັນພາທຸກພາຍາກ ໜີເອົາໄປເອົາຜົວໃໝ່ຊິດອກ. ສາມ ສອງ ໜຶ່ງ ແອັກຊັນ. ຄັນເວົ້າຜິດກໍເວົ້າໃໝ່ເລີຍກໍໄດ້ ຂ້ອຍຖ່າຍໄວ້ ແຕ່ວ່າບໍ່ເປັນຫຍັງ ຄົນເຮົາມັນຕ້ອງ ເອົາໃໝ່. ຢູ່ພີ້ໄວ້ເອີຍ. ຢາກດ່າຜົວອີກແລ້ວ ໃຫ້ຜົວໄປຢືນຊັ້ນນະຊິໄດ້ ໂອ້ ຕາຍແລ້ວ. ບໍ່ ຄືເຈົ້າແນມເບິ່ງ ຄືເບິ່ງໜ້າຂ້ອຍ ເຈົ້າບໍ່ຕ້ອງເບິ່ງຂ້ອຍກໍໄດ້ ຊິອອກກໍໄດ້. ບໍ່ ບໍ່ໃຫ້ວັນຢືນກໍໄດ້. ໃຫ້ຄັກ ໃຫ້ເຊັງຕານະ ເຊັງ. ຕານະເຊັງ. ກໍໄດ້ ດຽວຂ້ອຍຢູ່ກັນລະສອງຄົນ. ເອົານັບໄປລະ. ນັບໜຶ່ງກໍໄດ້ ໂອເຄ ບໍ່ໄກປານໃດກໍໄດ້ ຢູ່ໃກ້ໆກັນນັ້ນແຫຼະ. ໜຶ່ງ ສອງ ສາມ. ຊິບໍ່ໃຫ້ມັນໃຫ້ຈັ່ງໃດ? ນົມມັນກະເບິດ ຄຣີມຂ້ອຍກະເບິດ ຈະແມ່ນທຸກ ຈະແມ່ນຍາກ ຈະແມ່ນພາທຸກພາຍາກ ໄປເອົາຜົວໃໝ່ຊະດອກ. ໂອເຄບໍ່? ດີ ດີ ດີ. ໂອເຄ ໂອເຄ ຜ່ານໄປອີກເທກ. ຈະໃສ່ອາລົມໄດ້ບໍ່ຮ້ອຍເນາະ ເກີນຄາດຢູ່ ຫຼາຍເຕີບຢູ່. ຄັນແມ່ນວ່າໃສ່ອາລົມ ຈະແມ່ນທຸກ ຈະແມ່ນຍາກ ເຊັກເບິ່ງ ເຊັກຄືນ. ຈົນໂທລະສັບກະຄ້າງ ເຊັກ ໄດ້ລະ. ເອົາມາເບິ່ງພາບໂຕທີ່ວ່າມັນຢູ່ໃນຈໍໂທລະສັບ ເພາະວ່າໃນຈໍກ້ອງມັນອາດຈະສີໜຶ່ງ ນີ້ອາດຈະສີແບບໜຶ່ງ. ຊິບໍ່ໃຫ້ມັນໃຫ້ໄດ້ຈັ່ງໃດ? ນົມມັນກະເບິດ ຄຣີມຂ້ອຍກະເບິດ ຈະແມ່ນພາທຸກພາຍາກ ຊິໄປເອົາຜົວໃໝ່ຊະດອກ. ຄື ຜ່ານ ຜ່ານ. ຜ່ານ ຜ່ານ ອັນນີ້ຜ່ານຄັກອີ່ຫຼີ. ດຽວຂ້ອຍຊິໄປປັບສີຜິວຫຍັງ ເລື່ອງສີຜິວຫຍັງ. ໃສ່ຂອງພໍ່ເຖົ້າ. ເຮັດໃຫ້ໜ້າຂ້ອຍຊິນຽນໆເດີ. ໄດ້ ໄດ້ ໄດ້. ຮ້ອຍ ລູກເຮົາຄືໃຫ້ແທ້. ຄື ໄວໂພດບໍ່? ຮ້ອຍ ລູກເຮົາຄືໃຫ້ແທ້ ສ່ຳນີ້ຂ້ອຍກໍປັບແລ້ວ. ສ່ຳນັ້ນແຫຼະ ຄືແລ້ວ ຄືແລ້ວ ຜ່ານແລ້ວ. ບາດນີ້ຊາດໄດ້ ອີກທີມໜຶ່ງນະ ກົ້ນກະປູຢູ່ລຸ່ມພີ່ນ້ອງ ຕຽມສາກໄວ້ຖ້າຖ່າຍສາກອັນ ກົ້ນກະປູ ກົ້ນກົບ. ອັນນີ້ເດ້ຊະ. ໜ້າກະບາດ ຈະໄປເຮັດຫຍັງມາເຊົ້ານີ້? ຮະ ຜູ້ສາວຄືໜ້າຕາບ ຮະ ໄດ້ບາດນີ້ ໄປສາກອຳມາລາບໍ່? ບາດນີ້ແຫຼະ ໃຫ້ສາວລອຍ. ອັນນີ້ເປັນສາກນາງເອກກັນເວົ້າກັບຜູ້ບ່າວພີ່ນ້ອງ. ໂອ້ໂຫ ເບິ່ງເລີຍ ຖ້າແມ່ນເຈົ້າເວົ້າ ເຈົ້າຕ້ອງວ່າອີ່ຫຍັງຫັ້ນນະ ຜູ້ບ່າວບັດໃດຄືຫຼໍ່ແທ້? ອັນນັ້ນໄມ້ຢູ່ເຈົ້າບໍ່? ເຮົາຊິເວົ້າແນວໃດນີ້? ເວົ້າໃນໃຈຫຼືວ່າເວົ້າ? ເວົ້າອອກມາເປັນສຽງເລີຍກໍໄດ້. ເຈົ້າຕ້ອງວ່າ ໂຫຼ ແມ່ນອັນເບີບ່າວອອຍບໍ່ນີ້? ຜູ້ບ່າວກໍໜ້າຊິຕອບວ່າ ເອີ ແມ່ນແລ້ວ. ຫ້າ ສີ່ ສາມ ສອງ ໜຶ່ງ. ດຽວຂ້ອຍຊິບອກເອງເດີ. ແມ່ນເບີບ່າວອອຍບໍ່ນີ້? ເຮັດຫຍັງຢູ່? ແອັກຊັນ. ເວົ້າໄດ້ບໍ່? ໂອເຄ ໄດ້ແລ້ວ. ໄດ້ແລ້ວ. ເວົ້າອັນ ຮະ ເຈົ້າໂສດບໍ່? ຂ້ອຍກໍໂສດຄືກັນ ອີ່ຫຍັງນີ້ນະ. ຕ້ອງໃສ່ໄປໜ້ອຍໜຶ່ງ ແບບໃຫ້ລາວລົງໂທລະສັບແບບເຂີນນະ ກໍແບບຄືຂ້ອຍຊິມີຜູ້ບ່າວໃໝ່ ກໍເຂີນຜູ້ບ່າວໃໝ່. ຜູ້ບ່າວໃໝ່ບໍ່? ເຈົ້າໃຫ້ລາວເວົ້າ ເຈົ້າ ຮະ? ເຈົ້າບອກໃຫ້ລາວເວົ້າເດີ ຂ້ອຍຊິຖ່າຍຢ່າງດຽວເດີຂ້ອຍ. ໂອເຄ. ແປັບໜຶ່ງເດີຫຼາຍ ໜຶ່ງເດີ ຂ້ອຍປັບກ້ອງເທົ່ານັ້ນນີ້ ດຽວຂ້ອຍຊິມາເອົາມຸມນີ້ ໃຫ້ມັນໄດ້ຈັດເປັນສອງມຸມ. ໂອເຄ ເຈົ້າເອົາໂທລະສັບໃສ່ຫູບັດນີ້. ໂອເຄ ເຈົ້າວ່າ ຮັລໂຫຼ. ຮັລໂຫຼ. ເບີບ່າວອອຍບໍ່? ເບີບ່າວອອຍບໍ່ນີ້? ເຈົ້າກໍເວົ້ານຳເຄີນນຳແຫຼະ ເຈົ້າກໍວ່າໂສດ ໂສດ ແບບນັ້ນເດີ ເຈົ້າວ່າ ອັນ ຂ້ອຍກໍໂສດຄືກັນ ແລ້ວກໍຍິ້ມເຂີນໄປເລີຍ. ຂ້ອຍກໍໂສດຄືກັນ. ແລ້ວກໍເອົາມືແບບຮັກໄວ້ ຮັກຫຍັງແບບຄົນແບບປະມານແບບວ່າເຂີນຫັ້ນນະ ສ່ຳຜູ້ບ່າວສ່ຳນ້ອຍກັບຜູ້ສາວສ່ຳນ້ອຍລົມກັນຫັ້ນແຫຼະ. ໂອເຄ ກໍປະມານນີ້ ໜ້າຈະໂອເຄ. ໂອເຄ ໂອເຄ. ອັນນີ້ນະ ທີມອັນ ທີມຊ້ອມລອມພີ່ນ້ອງ ກໍຄືເຈຊີກັບແມ່ເຖົ້າອຳມາລາ. ອັນນີ້ເປັນຜູ້ຊ້ອມລອມ ຕົວລະຄອນເດີພີ່ນ້ອງ ຕົວບົດ. ອັນນີ້ຕົວນາງເອກ ບົດເປັນນາງເອກເດ້ ບົດເພິ່ນເປັນນາງເອກ. ໄດ້ກົບຢູ່ບໍ່? ໄປແລ້ວ. ຂຸດໄປຂຸດມາໄດ້ກົບອັນນີ້ພີ່ນ້ອງ. ອັນນີ້ຄືຂຸດມາຕຽມໄວ້ເຮັດສາກພີ່ນ້ອງເນາະ ຈັ່ງບໍ່ຍາກ. ຂຸດຕາມແຖວນາເຮົານີ້ແຫຼະ ບໍ່ອຶດພີ່ນ້ອງ ນາເຮົາບໍ່ອຶດກະປູເນາະ ອຶດກົບ. ຍາມນີ້ເປັນຍາມກົບ ຍາມຂຽດ ຍາມກະປູ. ເບິ່ງໜຶ່ງ ສາວລອຍກັບບ່າວອອຍນະ ສະຫວີດກັນຢູ່ພຸ້ນເນາະ. ນີ້ອຳມາລາກັບເຈຊີຊິເປັນຜັກກາດຊອມ. ອ່ະ ກົ້ນບໍ່? ກົ້ນໃນຕອນເປີດສາກ ຕອນນັ້ນ ຜັກກາດຊອມສອງສ່ຽວນະພີ່ນ້ອງ ມາຈອບຊອງເບິ່ງ. ມີແລ້ວເນາະ. ດຽວຊິບອກ. ເຈົ້າຍ່າງມານະ ເຈົ້າວ່າສະດຸດ ເປີດແລ້ວບາດ ເຮັດແນວໃດກໍໄດ້ຕະຫຼົກ ເຂົາເຈົ້ານະ ເຈົ້າມາເກີດສະດຸດ ໂອ້ຍ ມັນແມ່ນ ຄວາມໝາຍວ່າ ເຂົ້າໃຈບໍ່? ຍ່າງກຳລັງແບບເນາະ ມ່ວນ ທຳທ່າ ປະມານນີ້ ມຶງນັ້ນ ສະເພາະມຶງ ກູໄດ້ຕ້ອງຮຽນໜ້ອຍ ຜົວມັນບໍ່ຮູ້ຕິ. ເພິ່ນແມ່ນ ແມ່ໃຫຍ່ກັບຫຼານເພິ່ນ. ບັດແລ້ວຂໍເຊີນ. ມື້ອື່ນເຮົາຈະໄປຫາໃໝ່ເນາະ. ເຮັດແບບຕົກໃຈ ເຮັດຄືກັນນະ ມັນບໍ່ຮູ້ຕິ. ແຕ່ກີ້ມັນກໍເລີຍຈິບຕະຫຼົກເບິ່ງອັນຕິກຕອກຫັ້ນເນາະ ເພາະມີຄົນເອົາໄປ ເພາະຄົນມັນກໍຕະຫຼົກຢູ່ແລ້ວກໍເອົາມາ ມີຄົນເອົາລາວໄປອັນ ໄດ້ຍິນບໍ່ ແຊວຽງຫັ້ນເນາະ. ມັນລະພວກມານັ່ງລົມກັບຜູ້ໃດຫຍັງປະມານນີ້ ກາງວັນແສກໆ ປະມານນີ້ ຄຸຍກັນ. ມຶງຊິມານາງເອກຢູ່ນີ້ບໍ່ໄດ້ ກູຕ້ອງຖ່າຍຮູບໄວ້ເປັນຫຼັກຖານໃຫ້ຜົວລາວເບິ່ງ ຊັ້ນລາວຊິບໍ່ເຊື່ອ. ໂອ້ຍ ກ້ອງກູຢູ່ໃສ? ກ້ອງກູບໍ່ເຫັນ. ມຶງເອົາອັນນີ້ໃຫ້ກູເດີ. ຄືຄັກພີ່ນ້ອງ ອັນນີ້ຄືຈອບຊອງເນາະ ຈອບຊອງເບິ່ງເພງ. ໄປຖ່າຍຮູບນາງລອຍກັບເຈົ້າອອຍນັ່ງຢູ່ຫັ້ນ. ເຈົ້າລອຍກັບບ່າວອອຍນັ່ງສະຫວີດກັນຢູ່ໃນຕູບເນາະ ເພິ່ນເປັນຜັກກາດຊອມເດ້ ສົ່ງຂ່າວໃຫ້ຜົວ. ພະເອກນາງເອກຂຸດກົບ. ຂອງອຳລາມາເດີ ໄມ້ມັນເຖິງກັນຢູ່ດອກເນາະ. ສາກພະເອກກັບນາງເອກຂຸດກົບພີ່ນ້ອງ. ເຈົ້າສັນຍາກັບອ້າຍບໍ່ ກົບຮູນີ້ ອ້າຍຊິກົ້ນກົບຮູນີ້ ວ່າຄັນກົບ ຄັນຮູນີ້ມີກົບ ເຈົ້າສັນຍາກັບອ້າຍບໍ່ ເຈົ້າຊິແຕ່ງງານກັບອ້າຍບໍ່? ເຈົ້າຊິແຕ່ງງານກັບອ້າຍບໍ່? ກໍກ້ອຍເນາະ ບໍ່ເຊັນບໍ່? ສັນຍາ ກໍກ້ອຍ ຕອນກໍກ້ອຍຂ້ອຍຊິເຂົ້າໄປຖ່າຍໃກ້ໆ ປາກແຊງ ແລ້ວຊິຍັງຂຸດ ບໍ່ຢາກຫົວ ຍັງຢາກຫົວ ລືມອັດ. ໂອ້ຍ ເຂົາເຈົ້າອຸດສ່າແບບແອັກຕິງຄັກເນາະ ບົດຍາວຊ້ຳ. ອຳມາລາກັບອັນນັ້ນ ຄັນແມ່ນວ່າ ຊຸມເຈົ້າມາແບບ ມາເຮັດໜ້າຂີ້ດຽດໃສ່ເຂົາເດ້ ຕອນເຂົາຫວານກັນເດ້ ແລ້ວຈະຊິ ເອີຍ ຫຍັງເດ້ ຫຍັງນະ ແບບປະມານນີ້. ຫຼືວ່າເຈ້ຜູ້ດຽວກໍໄດ້ ສີກໍໄດ້ ມາຂາທາງນີ້ກໍໄດ້ ມາເຂົ້າມາ ຊຸດເກົ່າກໍໄດ້. ແກ້ເສື້ອຕະກະໂລອອກກໍໄດ້ ບໍ່ໄດ້ດອກຊຸດນະ ຄົນນຳບົດເຮົາຕະຫຼົກ. ມາຖືອັນ ເຈົ້າກໍຖືເບິດລະ ອີກແລ້ວລະ ເຈົ້າກໍຢູ່ກຸ່ມນັ້ນເນາະ ແລ້ວກໍຄ່ອຍເວົ້າກັນ ແລ້ວກໍເຈົ້າກໍເບສົບຫັ້ນນະ. ອີ ສີແທ້ຈະແມ່ນນະ ຄິວຄວາມພັກຄັກ. ໂອ້ຍ ຄິວແຮງດີ. ຄື ນີ້ແຫຼະຜູ້ຮັບບົດນີ້ຄືພີ່ນ້ອງ ຜູ້ຄິວນີ້ ຄືແລ້ວ ຄືແລ້ວ. ຄວາມລັກ ສອຍສັນຍາໄດ້ບໍ່ ຖ້າຮູນີ້ມີກົບ ຖ້າຮູນີ້ມີກົບ ເຈົ້າສັນຍາໄດ້ບໍ່ ແຕ່ງງານກັບອ້າຍ? ສາທຸ ມີຂີ້ຄັນທາ. ໂອເຄ ເຈົ້າຢືນຂ້າງໆໂລດ ເຈົ້າຢືນຂ້າງໆໂລດ ເຈົ້າຜູ້ແຊວ ແຊວເກັ່ງ ເຈົ້າມາຢືນຂ້າງນີ້ກໍໄດ້ ເຈົ້າວ່າສາທຸ ມັນມີຂີ້ຄັນຄົບມືມັນແລ້ວ ເຈົ້າກໍຮູ້ວ່າໄປເລີຍ. ເອົາມາລາມາພີ້ ບໍ່ ຢືນ ໃຫ້ລາວຢືນນຳກັນ ໄອ້ວັນ ສອງຄົນລະ. ຂໍໂທດເດີ ໃຫ້ຫຍັບໄປຫຍັບມາ ໃຫ້ມັນຕາມເລີຍ. ມັນເຫັນຢູ່ບໍ່? ມັນເຫັນ. ກ້ອງຕົວໜຶ່ງໃຫ້ອັນນັ້ນທີ່ຖ່າຍ ລັອກອອຍກໍຖ່າຍ ຖ່າຍບໍ່? ເທື່ອ ມາ ເອົາເຊັດກ້ອງໃຫ້ຊະ. ເອົາໄມ້ໃຫ້ລາວອັນໜຶ່ງ ເອົາໄມ້ໃຫ້ລາວອັນໜຶ່ງ ເພາະວ່າສຽງມັນຊິບໍ່ຮອດລາວເດ້. ເມື່ອກີ້ມັນບໍ່ເຂົ້າ. ນັບໜຶ່ງເດີ ໜຶ່ງ ສອງ ສີ່ ຫ້າ ສີ່ ສາມ ສອງ ໜຶ່ງ. ໜຶ່ງ ສອງ ສາມ ແອັກຊັນ. ລອຍ ຖ້າຮູນີ້ມີກົບ ເຈົ້າສັນຍາວ່າຊິແຕ່ງງານກັບອ້າຍບໍ່? ໂດຍ ນ້ອງສັນຍາ. ໃໝ່ ເອົາໃໝ່ເດີ ຂໍໃໝ່ ໃຫ້ລາວເປະກ່ອນ ແລ້ວຈັ່ງເວົ້ານຳຫຼັງກໍໄດ້ ແບບເອົາສາກອັນນັ້ນ ມັນຈະບໍ່ອັນນັ້ນ ບໍ່ເສຍເວລາ ອັນນັ້ນນີ້ໄດ້ ແບບວ່າໜັກແໜ້ນເດີ ດັງໆ. ຖ້າຮູນີ້ມີກົບ ເຈົ້າສັນຍາໄດ້ບໍ່ ວ່າຊິແຕ່ງງານກັບອ້າຍ ແລ້ວລົງທ້າຍຫວານໆຫັ້ນນະ. ເວົ້ານະໜັກແໜ້ນ ຄຳເວົ້າຕອນແລກ ແຕ່ວ່າລົງທ້າຍໃຫ້ມັນຫວານໆ ເພາະວ່າເວົ້າກັບຜູ້ສາວເດ້ ແລ້ວເຂົາຈະເອົາເຊິ່ງຕາເວັນເລີຍ. ໜຶ່ງ ສອງ ສາມ ແອັກຊັນ. ລອຍ ຖ້າຮູນີ້ມີກົບ ເຈົ້າສັນຍາກັບອ້າຍບໍ່? ສັນຍາກັບອ້າຍໄດ້ບໍ່? ທຳໄມ ວ່າແນວໃດເກາະ? ສັນຍາກັບອ້າຍໄດ້ບໍ່? ຖ້າຮູນີ້ມີກົບ ເຈົ້າສັນຍາກັບອ້າຍໄດ້ບໍ່ ວ່າຊິແຕ່ງງານກັບອ້າຍ? ຖ້າຮູນີ້ມີກົບ ເຈົ້າສັນຍາກັບອ້າຍບໍ່? ເຈົ້າສັນຍາກັບອ້າຍໄດ້ບໍ່ ວ່າຊິແຕ່ງງານກັບອ້າຍ? ວ່າຊິແຕ່ງງານກັບອ້າຍ. ເອົາໃໝ່. ໜຶ່ງ ສອງ ສາມ ແອັກຊັນ. ລອຍ ຖ້າຮູນີ້ມີກົບ ເຈົ້າສັນຍາໄດ້ບໍ່ ວ່າຊິແຕ່ງງານກັບອ້າຍ? ໂດຍ ນ້ອງສັນຍາ ແຕ່ງງານກັບອ້າຍ. ມາ ເຮົາມາສັນຍາ. ມຶງຂີ້ຄັນຄາກນັ້ນແຫຼະ. ໂອເຄ ໂອເຄ ແຕ່ງກົດປຸ່ມແດງ. ຂໍອະນຸຍາດເຊັກສຽງເດີ. ຊິເນາະ ປະຊິລືມກົດກ້ອງອີກຊະ. ບັດໄປເທົ່ານັ້ນ ບັດເປັນເພງມັນທຳບໍ່ໄດ້ມີສຽງລະວ່ານີ້ເນາະ. ບໍ່ ມີແຕ່ພາບ. ບາງເທື່ອຄັນເອົາແບບມີສຽງໄດ້ ເຮົາກໍຊິເອົາອີກສາກໜຶ່ງ ແລ້ວກໍຊິເຮັດເປັນອັນແບບມີສຽງກັບແບບບໍ່ມີສຽງນະ ຄວາມໝາຍຊິ ລອງເບິ່ງບໍ່? ຖ້າມັນຄືກໍຊິ ສຽງມີຢູ່ ໂອເຄ ເບິດເນາະ ສາກຕົວນີ້ແຫຼະ. ບັດນີ້ຈົກກົບ ບັດນີ້ຂຸດກົບໃຫ້ມັນເຖິງແລ້ວຈົກເອົາກົບ. ຜູ້ໃດເອົາກົບມາປ່ອຍນີ້? ອຳມາລາ. ສອງໂຕຜູ້ໃດເອົາ ເປັນຕາເລິກແທ້ ຂ້ອຍເບິ່ງ ໂອ້ ສັ່ນຈິລິ ບໍ່ເລິກ ມັນດຸດໄປເລື້ອຍໆ. ນັ່ງລົງເລີຍ ນັ່ງລົງຂ້າງໆ ຄືວ່າບໍ່ງ່າຍແລ້ວກໍບໍ່ຍາກ. ສົມບົດບາດໄດ້ ໄອ້ຜູ້ນັ່ງເບປາກນັ້ນ. ງາມໆໆ ຈັງຫວະນີ້ ຈັງຫວະນັ່ງນຳກັນ ຖືວ່າໂອເຄ ສຸດເລີຍ. ນີ້ ເຖິງບໍ່? ເຖິງແລ້ວ. ແປັບໆເດີ ນັ່ງຍິ້ມໆ ໃຫ້ກັນ ນີ້ລອຍ. ບິ່ງແລ້ວ ອະໄລບໍ່? ເບິ່ງເດີອ້າຍ. ເຈົ້າຈົກມາແລ້ວ ເຈົ້າຕ້ອງວ່າແນວນີ້ເດີ ຈົກມາປຶບແລ້ວຜູ້ສາວກໍຕົບມືປຶບໆໆ ໄອ້ບອນເກັ່ງທີ່ສຸດໃນໂລກ ຢ່າງນີ້ນະ ເຮົາຕ້ອງເວົ້າປະມານນັ້ນ ແຕ່ຄັນເຮົາຊິເອົາບໍ່ເອົາກໍຕັດອອກນຳຫຼັງ ຕົວນີ້ເຮົາຖ່າຍໄວ້ກັນໄວ້ໃຫ້ມັນຫຼາຍໆ ລາວຫຍັບເຂົ້າອີກກໍໄດ້ລະ. ໄອ້ບອນຈົກມືເຂົ້າໄປກ່ອນ ໂອເຄ ພໍ ເກັງໄວ້ເດີ ດຽວເຮົາຊິເອົາຂ້າງຂ້າງໜ້າບັດນີ້ ເພາະວ່າບໍ່ເຫັນກົບ. ອ້າຍບໍ່ວ່າຫຍັງບໍ່? ບໍ່ ບໍ່ວ່າ ຈົກໃສ່ກ່ອນ ຈົກກ່ອນ ແລ້ວກໍເຈົ້າວ່າ ນີ້ ໄດ້ກົບອີ່ຫຼີ ເຢ້ເນາະ ເຢ້ເນາະ. ລອຍກໍລຸກຂຶ້ນຕົບມື ຕົບມືແບບເຕັ້ນກະດອກກະດອກເລີຍ ແບບຜູ້ສາວສ່ຳນ້ອຍນະ ໄອ້ບອນເກັ່ງທີ່ສຸດໃນໂລກ. ເອົາ ແອັກຊັນ. ເຢ້ ເຫັນບໍ່ລອຍ ກົບນີ້ ຮູນີ້ມີອີ່ຫຼີ ເຈົ້າຊິໄດ້ແຕ່ງງານກັບອ້າຍ. ໄອ້ບອນເກັ່ງທີ່ສຸດໃນໂລກເລີຍ. ຄືຢູ່ ໄດ້ຢູ່ ຄືຢູ່ບໍ່ແຫຼະ. ໂອເຄໄດ້. ນັກສະແດງເຮົາໄປແລ້ວ ໂອ້ ອັນນີ້ຂຸດມາສະແດງກັນແບບສົດໆເດີພີ່ນ້ອງເອີຍ ຂຸດເອົາມື້ກີ້ນີ້ ຂຸດກົບກັບຂຸດກະປູ ສອງໂຕ. ເລີ່ມເກັ່ງຂຶ້ນເນາະ ແຕ່ລະຄົນເນາະ ເກັ່ງຂຶ້ນແບບຕອນສາກຂອງໃດນັ້ນຄືແບບວ່າໂອເຄ ແບບຜ່ານເລີຍ ທັງສີໜ້າອີ່ຫຍັງແບບຖືວ່າໂອເຄເບິດເລີຍ. ບັດນີ້ກ່ອນທີ່ວ່າມັນຊິເບິດແລ້ວ ເຮົາຊິມາເວົ້າເລື່ອງຕອນທີ່ເຈົ້າຊິສັນຍາກັນນັ້ນເດ້ ຕອນຮັກກັນນັ້ນເດ້ ສັນຍາກັນວ່າ ຖ່າຍຄລິບກໍໄດ້ກິນແລງເນາະ. ອ້າຍກັບເຈົ້າ ອ້າຍນະຢ້ານພາເຈົ້າທຸກຍາກ ຢູ່ນຳອ້າຍໄດ້ບໍ່ນີ້. ອັນນີ້ສາກຕໍ່ໄປພີ່ນ້ອງ. ແມ່ນແບບຍິ້ມເຂີນໆ ບໍ່ຖືກແລ້ວ ລາວຍິ້ມບໍ່ໄດ້ ລາວເຂີນໆແບບນີ້ນະ ມັນໄດ້ຟີລ. ເອີ ກໍຖືກແລ້ວ ເຮົານີ້ມັນຕົງເລີຍນີ້ ຖ່າຍແອັກຊັນນີ້ ເຂົາເຈົ້າຖ້າໃຫ້ຕຽມພ້ອມຢູ່. ບໍ່ ລອຍ ຕຽມພ້ອມໃຫ້ວອມຊື່ໆ. ລອຍ ອ້າຍເປັນ ບໍ່ ອ້າຍເປັນຄົນທຸກຄົນ ອ້າຍເປັນຄົນທຸກຄົນຍາກໃດ ເຈົ້າຊິຢູ່ນຳອ້າຍໄດ້ບໍ່? ເຈົ້າກໍລູມາຈັບປຶບ ສົມມຸດວ່າ ເຈົ້າກໍຈັບມືອ້າຍໄປ ແລ້ວກໍວ່າແນວເກາະ ເງິນຄຳບໍ່ສຳຄັນດອກອ້າຍ ຂໍແຕ່ເຮົາຮັກກັນກໍພໍແລ້ວ. ໂອເຄ ແອັກຊັນ ຮ້ອນ ເອົານີ້ເລີຍເດ້ນີ້ ໜຶ່ງ ສອງ ແອັກຊັນ. ລອຍ ອ້າຍເປັນຄົນທຸກຄົນຍາກເດ້ ເຈົ້າຊິຢູ່ນຳອ້າຍໄດ້ບໍ່? ໂດຍ ເງິນຄຳບໍ່ສຳຄັນດອກອ້າຍ ຂໍແຕ່ ຂໍແຕ່ເຮົາຮັກກັນ ຂໍແຕ່ເຮົາຮັກກັນກໍ ຕອນນັ້ນ ຕອນນັ້ນສາວລອຍຊິເວົ້າເນາະ ກ່ອນທີ່ສາວລອຍຊິເວົ້າ ສາວລອຍຕ້ອງຈັບມືອັນມາສາກ່ອນ ຈັ່ງເວົ້ານຳຫຼັງ ບໍ່ໃຫ້ເວົ້າໄວເກີນໄປຫັ້ນນະ. ໂອເຄ ເອົາໃໝ່ເນາະ ຕັ້ງໃຈເນາະ ໜຶ່ງ ສອງ ຝຶກໄວ້ໃນໃຈ ຈື່ເນາະ ຄຳວ່າເນາະ ແຕ່ລະຄົນ ໜຶ່ງ ສອງ ສາມ. ລອຍ ອ້າຍນະເປັນຄົນທຸກຄົນຍາກໃດ ເຈົ້າຊິຢູ່ນຳອ້າຍໄດ້ບໍ່ໃນອະນາຄົດ? ຂ້ອຍຢ້ານເຈົ້າພາ ອ້າຍຢ້ານພາເຈົ້າທຸກຄົນຍາກ. ເອີ ຢາກເວົ້າຕໍ່ນັ້ນແຫຼະ ເອົາໄວ້ ມັນຢາກຫຼົງເດ້. ຈະເອົາກະທັດລັດຊະ ກະທັດລັດແບບຂ້ອຍເວົ້າແຫຼະ ລອຍ ອ້າຍເປັນຄົນທຸກຍາກໃດ ເຈົ້າຊິຢູ່ນຳອ້າຍໄດ້ບໍ່? ເອົາຕົວສັ້ນໆນີ້ເຮົາ ເອີ ເອົາ ແອັກຊັນ. ລອຍ ອ້າຍເປັນຄົນທຸກຄົນຍາກໃດ ເຈົ້າຊິຢູ່ນຳອ້າຍໄດ້ບໍ່? ໂດຍອ້າຍ ເງິນຄຳບໍ່ສຳຄັນດອກ ຂໍແຕ່ເຮົາຮັກກັນກໍພໍແລ້ວ. ເບິ່ງໜ້ອຍດຽວດຶງ ເອົາ ບໍ່ໄດ້ໜ້າ ອ້າວ ມັນຢາກສາກອິນ ເລີບອິນເນາະ ກໍແນມໜ້າເບິ່ງກັນແຫຼະ ຊິແນມຫົວເຂົ່າເນາະ. ເອົາໃໝ່ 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 ເອົາໃໝ່. ພ້ອມ ພ້ອມ ດຽວຕັ້ງສະຕິກ່ອນ ມັນຊິຢາກຫົວ. ເອີ ຫົວສາກ່ອນ ຫົວສາກ່ອນ ອີ່ມສາກ່ອນບໍ່? ໂອເຄບໍ່? ຂ້ອຍນະໄດ້ແລ້ວ ໃຫ້ນາງລອຍນະຊ້ອມໂລດ. ເອົາແບບທຳມະດາເດີ ຂ້ອຍບໍ່ເຮັດໃຫ້ຫົວດອກ ທຳມະຊາດ ທຳມະຊາດ. ຄືຂ້ອຍຊິສັບອັນນີ້ໄປຊື່ໆ ແລ້ວເຈົ້າກໍ ໃນເມື່ອຂ້ອຍເວົ້າສຸດແລ້ວເຈົ້າກໍເດມາຈັບມືຂ້ອຍເດີ. ແອັກຊັນ. ລອຍ ຂ້ອຍນະເປັນຄົນທຸກຄົນຍາກໃດ ເຈົ້າຊິຢູ່ນຳຂ້ອຍໄດ້ບໍ່? ໂດຍອ້າຍ ເງິນຄຳບໍ່ສຳຄັນດອກ ຂໍແຄ່ ເອີ ອັນນ່າ ເຈົ້າຕໍ່ ເຈົ້າອັນ ໃຫ້ມັນຕໍ່ເນື່ອງເລີຍຊະເນາະ ບໍ່ຕັດເນາະ ຄລິບເນາະ ເອີ ມັນຕໍ່ເນື່ອງ. ຊັ້ນແຫຼະ ເຈົ້າຖ່າຍໄປຕອນຂ້ອຍເວົ້າ ເອີ ໄດ້ ເຈົ້າ ເອີ ບໍ່ ລາວໄດ້. ຂ້ອຍກໍຄິດວ່ານັ້ນແຫຼະ ແຕ່ວ່າ ອົາແຕ່ວ່າລອງອີກເທກໜຶ່ງເນາະ ຄັນບໍ່ໄດ້ແລ້ວເຈົ້າ ຄັນເຈົ້າເວົ້າຜິດແລ້ວ ເຈົ້າຢຸດແລ້ວເຈົ້າເວົ້າໃໝ່ເລີຍ. ບໍ່ ໃຫ້ເຈົ້າຊ້ອມໃໝ່ໂລດ ໃຫ້ເຈົ້າຊ້ອມ ຂ້ອຍນະໄດ້ແລ້ວ. ເອີ ໃຫ້ລອຍລອງຊ້ອມກ່ອນກໍໄດ້. ໜຶ່ງ ສອງ ແອັກຊັນ. ລອຍ ຂ້ອຍນະເປັນຄົນທຸກຄົນຍາກໄດ໋ ເຈົ້າຊິຢູ່ນຳຂ້ອຍໄດ້ບໍ່? ເງິນຄຳບໍ່ສຳຄັນດອກອ້າຍ ຂໍແຕ່ເຮົາຮັກກັນກໍພໍແລ້ວ. ໂອເຄ ໂອເຄ ຜ່ານເນາະນີ້ ຢ້ຽມ ຢ້ຽມ ຜ່ານລຽບຮ້ອຍ. ລຸກຂຶ້ນຢືນແບບຈັບມືຫັ້ນນະ ລຸກຂຶ້ນຢືນຈັບມືຊີ້ກໍໄດ້ ແລ້ວຂ້ອຍຊິໝູນກ້ອງອ້ອມຄືເກົ່າ ແບບ ຈົບບໍລິບູນບໍ່? ບໍ່ ເປີດປາກ ກ່ອນທີ່ພະເອກກັບນາງເອກຊິຕົກລົງແຕ່ງງານກັນວ່າຊັ້ນຊະ. ເອີ ກ່ອນທີ່ຊິມີລູກ ເອີ ໂອເຄ ແລ້ວກໍຍິ້ມ ແລ້ວກໍໝູນເດີ. ເອີ ແລ້ວກໍໝູນເດີ. ແນມເບິ່ງໜ້າຂ້ອຍແລ້ວຢາກຫົວບໍ່ຈັນນະ ເປັນຫຍັງ? ເມື່ອຍແລ້ວສອງຄົນນີ້ວ່າແນມເບິ່ງໜ້າກັນແລ້ວຢາກຫົວ. ເຫັນແຕ່ຍັງນ້ອຍບໍ່ຢ້ານຕາຍ ອັນນັ້ນກະຕ່າສອດ ສອດ ເອີ ໂອເຄແລ້ວເນາະ. ຄືວ່າໂຣແມນຕິກຢູ່. ໂອເຄ. ແນມໜ້າຂ້ອຍເດີ. ໂອເຄ ໂອເຄ ຜ່ານ ເບິດໂລເຄຊັນນີ້ແຫຼະ ແຕ່ວ່າ ເປີດฉາກໄດ້ແລ້ວ. ຍັງແຕ່ເຈສີກັບເຈອຳມາລາ. ເລີ່ມ ເຈສີກັບອຳມາລານະຜ່ານແລ້ວ ບໍ່ໄດ້ຖ່າຍໃໝ່ ກ້ອງບໍ່ໄດ້ກົດຖ່າຍພີ່ນ້ອງ ໄດ້ເລີ່ມໃໝ່. ກໍມ່ວນຢູ່ ແລ້ວກໍທັງແບບ ມັນຕື່ນເຕັ້ນ ນຳເນາະ ເຮົາແບບບໍ່ເຄີຍນະພີ່ນ້ອງ. ຕື່ນເຕັ້ນພີ່ນ້ອງ ເຮົາກໍເວົ້າບໍ່ຖືກ ເຮົາແບບ ເວົ້າບໍ່ຖືກ ປົກກະຕິກໍເວົ້າບໍ່ຖືກຢູ່ແລ້ວ. ຫຼົງໆລືມໆ ລູກຂ້ອຍກໍມານັ່ງຖ້າກິນຄ່ຳ. ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີພີ່ນ້ອງ. ຈັ່ງໃດກໍຝາກຕິດຕາມເບິ່ງຄລິບທາງຊ່ອງສາວລອຍກ່ອນເນາະ ເພາະວ່າຍັງບໍ່ໄດ້ປ່ອຍເພງ ເພາະເຮົາຖ່າຍ MV ເພງຍັງບໍ່ທັນແລ້ວເນາະ. ເນາະ ໄປແລ້ວພີ່ນ້ອງ ສະບາຍດີ. ສະບາຍດີ. ໂອ້ ຍັງ ສອງເຖົ້ານະຍັງຊ້ອມໃໝ່ ເພາະວ່າອັນບໍ່ໄດ້ກົດຖ່າຍນະ.